ບໍ່ໄດ້ໄປຫາກິນບໍ່ພໍ່ເຈົ້າມື້ນີ້? ບໍ່ ຫາແລ້ວ. ໄດ້ຫຍັງກິນ? ໄດ້ປາດຸກ ໄດ້ອຽນ ໄດ້ປາຄໍ່. ປ້າ ຄືໝານແທ້. ຍາມບໍ່ມີເຂົ້າໄປເອົາຢູ່ພຸ້ນລະ. ໂອ້ ໃຜເຮັດເຂົ້າໃຫ້? ບໍ່ເຂົ້າ ໃຜເຮັດເຂົ້າ? ແມ່ນ້ອງຂ້ອຍ. ແບບໄປຂໍເພິ່ນຈັ່ງຊີ້ບໍ່? ບໍ່ໄດ້. ເອົ້າ ເອົາເລີຍ ເຂົາບໍ່ໄດ້ໃຫ້ອີ່ຫຍັງ. ເວົ້າ ເອົາເລີຍ. ຢູ່ໃສມຸ້ງ? ຢູ່ໃນນີ້. ເອົາເຂົ້າໄວ້ໃນຕູ້ຫັ້ນບໍ່? ຢ້ານເດັກນ້ອຍຫຼິ້ນ ແລ້ວມັນກໍຂາດ. ເດັກນ້ອຍຫຼິ້ນ ເປັນໝູ່ຂ້ອຍເດ້ ເຂົາກໍຫຼິ້ນ ຫຼິ້ນແລ້ວເຂົາກໍຖົມນ້ຳລາຍໃສ່ເຮືອນຂ້ອຍ ແລ້ວເຂົາກໍມາອຽບເບິດມານອນ ພໍ່ເຂົາ ພໍ່ເຂົາກໍຮ້າຍແຫຼະ. ບໍ່ໄດ້ເດ້ແບບນີ້ເນາະ. ຟ້າຝົນຕົກລິນພີ່ນ້ອງເອີຍເນາະ ເກືອບບໍ່ແລ້ວ ມອບໄມ້ຝາເຊີລ່າບ້ານນ້ອງປັອບ ຫຼັງຈາກນັ້ນອອກມາບໍ່ທັນ 5 ນາທີ ຟ້າຝົນຕົກກະໜ່ຳໜັກອີກແຫຼະພີ່ນ້ອງເນາະ ມື້ນີ້ກະເນາະ. ເອົາ ມື້ນີ້ເຮົາມາເປີດພາບຢູ່ນີ້ແຫຼະພີ່ນ້ອງເນາະ ຫຼາຍຄູ່ຫຼາຍຄົນກະອາດຈະໄດ້ຮັບໄດ້ຊົມຄລິບໄປແລ້ວມື້ວານນີ້ເນາະ. ມື້ນີ້ເລີຍກັບເຂົ້າມາຈະອັບເດດ ແລ້ວກະຖາມທີ່ມາທີ່ໄປກ່ອນເນາະ ສຳລັບທາງນ້ອງໆຄົນໜຶ່ງ ທີ່ວ່າພໍ່ລາວຢາກຂາຍທີ່ດິນແປງນີ້ແຫຼະພີ່ນ້ອງເນາະ ເພື່ອຢາກເອົາໄປຂາຍໄປສ້ອມລົດສ້ອມລາງ ລົດຈັກຄັນນີ້ແຫຼະ ໜ້າຈະແມ່ນຄັນນີ້ແຫຼະພີ່ນ້ອງເນາະ. ທາງນ້ອງສຸດທິດາເນາະ ຊື່ກໍຊື່ວ່າຊື່ງາມພີ່ນ້ອງເອີຍເນາະ ຄັນຊິເວົ້າກະ ອັນນີ້ເຮືອນຊານລານຊ່ອງຂອງທາງອີ່ຫຼ້າເພິ່ນ ອັນນີ້ພີ່ນ້ອງເນາະ. ຢູ່ກັບພໍ່ສອງຄົນ ພໍ່ກະອາຍຸກະຫຼາຍແລ້ວພີ່ນ້ອງເອີຍ ປະມານ 60 ປາຍແລ້ວເນາະ ແຕ່ວ່າລາວມີລູກນ້ອຍ ແຕ່ວ່າລູກນ້ອຍກະນີ້ແຫຼະພີ່ນ້ອງເອີຍ ນາງຢູ່ ອັນນີ້ກະບໍ່ຮູ້ວ່າຈັກຢູ່ກັບໃຜແລ້ວນີ້ພີ່ນ້ອງເນາະ. ດຽວມາຮູ້ຈັກກັນກັບທາງນ້ອງຫຼ້າເພິ່ນເນາະ. ເວົ້າເກັ່ງເລີຍພີ່ນ້ອງເອີຍ ເວົ້າສະຫຼາດເນາະ ເລີຍທຳໃຫ້ທາງບໍ່ຊຽງນີ້ກັບເຂົ້າມາອີກລອບໜຶ່ງເນາະ. ເຫັນໃນຄອມເມັນພີ່ນ້ອງປາດຸງວ່າ ໂອ້ຍ ເວົ້າເກັ່ງແທ້ນ້ອງຫຼ້າວ່າຊັ້ນເນາະ. ມື້ນີ້ກໍເລີຍເຂົ້າມາຫາເນາະ. ເອົາ ຍົກມືສະບາຍດີກ່ອນລູກ. ສະບາຍດີ. ປຽກເນາະເຈົ້າກະເນາະ. ຄືໃສ່ເສື້ອໂຕເກົ່າອີກແຫຼະ ມື້ວານນີ້ຄືເຫັນໂຕນີ້ບໍ່? ຂ້ອຍຊັກແລ້ວ. ຮະ? ຊັກແລ້ວ. ແມ່ນບໍ່ຊັກ? ໃຜຊັກໃຫ້? ຊັກເອງ. ເຈົ້າຊັກເສື້ອເອງ? ໂອ້ ພໍ່ຂ້ອຍກໍຊັກເສື້ອພໍ່ຂ້ອຍເອງ. ເອົ້າ ພໍ່ເຈົ້າກໍຊັກເສື້ອເຈົ້າເອງ. ໂດຍ ເອົ້າ ອັນນ້າບ່າວນັ້ນຊື່ບ່າວຊຽງເດີລູກເດີ. ມື້ວານນີ້ເຮົາກໍພໍ້ກັນຢູ່ເນາະ. ມື້ວານນີ້ເອົາໝີ່ໃຫ້ທາງນ້ອງຫຼ້າເພິ່ນແກັດໜຶ່ງ ມື້ວານນີ້ພີ່ນ້ອງເນາະ ຫຼືວ່າກ່ອງໜຶ່ງ. ອັນນີ້ເຮືອນຊານເຈົ້າແທ້ບໍ່ນີ້ນະ? ໂອ້ ຮ້ອງເວົ້າໂດຍຊະເດີລູກ. ບໍ່ໃຫ້ແກລ້ງຫົວເດີລູກເດີ ໃຫ້ເວົ້າໂດຍຊະເດີລູກເດີ. ເປຍກໆໄປເລີຍລາວກະເນາະ. ເອົາເບິ່ງກ່ອນ ດຽວບໍ່ຊຽງຂໍນັ່ງນຳກ່ອນຊະເນາະ ຖາມທາງນ້ອງເພິ່ນກ່ອນ. ເປັນຈັ່ງໃດມື້ນີ້ ຢູ່ກັບໃຜແດ່ມື້ນີ້? ຫຶ? ຢູ່ຄົນດຽວ. ຢູ່ຄົນດຽວອີກແລ້ວ. ອ້າວ ພໍ່ໄປໃສລູກ? ພໍ່ຂ້ອຍໄປເບິ່ງເຂົາເຮັດເຮືອນ. ໄປເບິ່ງເຂົາເຈົ້າເຮັດເຮືອນ. ເຮັດເຮືອນຢູ່ໃສລູກ? ນະ ຢູ່ພຸ້ນ ຢູ່ໃນພຸ້ນ. ຢູ່ບ້ານນີ້ບໍ່? ບໍ່ໄດ້ໄປຫາກິນບໍ່ພໍ່ເຈົ້າມື້ນີ້? ບໍ່ ຫາແລ້ວ. ໄດ້ຫຍັງກິນ? ໄດ້ປາດຸກ ໄດ້ອຽນ ໄດ້ປາຄໍ່. ປ້າ ຄືໝານແທ້. ໂອ້ ກິນແລ້ວເຂົ້າ ເຂົ້າເຊົ້າ? ກິນແລ້ວ. ເຮັດຫຍັງກິນລູກ? ກິນໝີ່. ຕົ້ມໝີ່. ໃຜຕົ້ມໃຫ້? ຕົ້ມເອງ. ເວົ້າ ເຈົ້າເຮັດກິນເອງນະບໍ່ນີ້ນະ? ໂອ້ ຕົ້ມໝີ່ເຮັດກິນເອງແລ້ວ. ປາດໂທ້ ພີ່ນ້ອງ ຕົ້ມແລ້ວເຮົາຕ້ອງຈຸໄຟບໍ່? ຈຸໄຟແລ້ວກະຕົ້ມໃສ່ໝໍ້ໃສ່ຫຍັງເຮັດກິນເອງເລີຍເນາະ. ໂອ້ ເກັ່ງແທ້ນີ້ພີ່ນ້ອງເນາະ. ໂອ້ຍ ໜ້າຕິດຕາມເດ້ຊະພີ່ນ້ອງເນາະ. ໂອ້ຍເນາະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ມາເປີດພາບຢູ່ ຖືວ່າເປັນອີກເຄສໜຶ່ງເນາະ. ອັນນີ້ກະຢາກຝາກທາງປ້າລຸງ FC ເຮົາຕິດຕາມເບິ່ງເນາະ ທາງນ້ອງສຸດທິດາ. ນາມສະກຸນຫຍັງລູກ? ມີນາມສະກຸນຢູ່ບໍ່? ຊື່ແທ້ບໍ່ ຊື່ສຸດທິດານີ້? ຮະ? ຊື່ງູເຫຼືອມ ຊື່ແທ້. ຮະ? ຊື່ງູເຫຼືອມ ຊື່ແທ້. ຊື່ແທ້ນັ້ນ ຊື່ແທ້ນັ້ນຊື່ງູເຫຼືອມ. ວ້າຍ ແຕ່ວ່າຊື່ສຸທິດານີ້ຊື່ເຂົ້າໂຮງຮຽນບໍ່? ໂອ້ ມີສອງຊື່. ເອົາ ສຸທິດານີ້ແຫຼະຊື່ງາມເນາະ. ຢູ່ເຮືອນຄົນດຽວພີ່ນ້ອງເອີຍ ບໍ່ເຫງົາບໍ່? ຮະ? ບໍ່ແກວ່ງຫົວລູກ ບໍ່ແກວ່ງຫົວ ໂດຍ ຊິລູກ ບໍ່ຢ້ານບໍ່? ຢູ່ເຮືອນຄົນດຽວນີ້ບໍ່ຢ້ານບໍ່? ບໍ່ຢ້ານ. ຮະ? ບໍ່ຢ້ານ. ບໍ່ຢ້ານ. ແຕ່ເກົ່າເຮົາຖາມເດັກນ້ອຍນີ້ຊິບໍ່ເວົ້າຕົວະເລີຍພີ່ນ້ອງເນາະ ເວົ້າຄວາມຈິງເລີຍພີ່ນ້ອງເນາະ. ດຽວເຮົາມາຖາມນຳກັນ. ອັນນີ້ນະເຮືອນຊານຫຼັງແທ້ໆ ຊຸມເຈົ້າຢູ່ສອງພໍ່ລູກອັນນີ້ເນາະ. ສະຫຼຸບແລ້ວນີ້ ແມ່ເຈົ້ານີ້ກັບພໍ່ນີ້ເລີກລາປະກັນຄັກແນ່ແລ້ວເນາະ. ໂອ້ ແຕ່ເຈົ້າຍັງນ້ອຍພຸ້ນບໍ່ ເຈົ້າເວົ້າມື້ວານນີ້ນະ ບໍ່ລູກ? ແມ່ນ. ເພິ່ນມາຫາເຈົ້າຢູ່ບໍ່ແມ່ເຈົ້າ? ບໍ່ໄດ້ມາ. ບໍ່ແມ່ນ. ຮະ? ເຈົ້າບໍ່ໄດ້ມາ. ບໍ່ໄດ້ມາເລີຍ. ກໍຢ້ານພໍ່ຂ້ອຍຮ້າຍ. ຢ້ານພໍ່ເຈົ້າຮ້າຍ. ແຕ່ວ່າແມ່ເຈົ້າກະມີຄອບຄົວແລ້ວແມ່ນບໍ່? ມີຄອບຄົວແລ້ວ. ຄັນຊິວ່າກໍລາວມີຜົວແລ້ວເນາະ. ລາວມີລູກນຳກັນຈັກຄົນລູກ? ຄົນໜຶ່ງ. ແມ່ເຈົ້າຫັ້ນໃດ? ໂອ້ ໄດ້ລູກນຳກັນຄົນໜຶ່ງແລ້ວພີ່ນ້ອງເອີຍເນາະ. ໂອ້ ຫຼັງຈາກນັ້ນກໍບໍ່ໄດ້ເຫັນເລີຍບໍ່? ໜ້າແມ່ເຈົ້າກໍເຫັນຢູ່ບໍ່? ເຫັນ. ຮະ? ເຫັນ. ເຫັນຢູ່ບໍ່ດຽວນີ້ກະ? ແຕ່ວ່າເພິ່ນມາຫາເຈົ້າຢູ່ບໍ່? ບໍ່. ບໍ່ໄດ້ມາຫາເນາະ ກໍຄືຢ້ານພໍ່ເຈົ້າຮ້າຍເນາະ. ເທົ່າກັບຕອນນີ້ສຸທິດານີ້ກໍຢູ່ກັບພໍ່ສອງຄົນນີ້ແຫຼະພີ່ນ້ອງເອີຍ. ແຕ່ວ່າມີເຮືອນຢູ່ແຂວງສະຫວັນນະເຂດຢູ່ພຸ້ນບໍ່ລູກ? ມີຢູ່ສະຫວັນຢູ່ພຸ້ນກໍມີອີກບໍ່? ຢູ່ນາຍົມກໍມີ. ຮະ? ຢູ່ນາຍົມ. ຢູ່ບ້ານບໍ່? ເປັນບ້ານຊັ້ນບໍ່? ຍາມບໍ່ມີເຂົ້າໄປເອົາຢູ່ພຸ້ນລະ. ໂອ້ ໃຜເຮັດເຂົ້າໃຫ້? ບໍ່ເຂົ້າ. ໃຜເຮັດເຂົ້າ? ແມ່ນ້ອງຂ້ອຍ. ແບບໄປຂໍເພິ່ນຈັ່ງຊີ້ບໍ່? ບໍ່ໄດ້. ເອົາເລີຍ ເຂົາບໍ່ໄດ້ໃຫ້ອີ່ຫຍັງ. ເວົ້າ ເອົາເລີຍ. ເຂົາວ່າ ພໍ່ເຂົາວ່າ ເຂົ້າເດ ຊີ້ໃຫ້ຂ້ອຍແດ່ ຂ້ອຍຈະເອົາເມືອ. ກໍໄດ້ເລີຍ. ໂອ້ ແຕ່ວ່າຢູ່ສະຫວັນພຸ້ນນັ້ນ ເຮືອນເຈົ້າກໍມີຢູ່ແມ່ນບໍ່ລູກ? ນອນຢູ່ພຸ້ນສະບາຍ. ນອນຢູ່ສະຫວັນພຸ້ນສະບາຍ. ພໍ່ເຂົາບໍ່ມັກແອ. ອໍ. ພໍ່ຂ້ອຍມັກພັດລົມ. ພໍ່ເຈົ້າມັກພັດລົມ. ໂອ້ ສະແດງວ່ານີ້ ຂຶ້ນມາຢູ່ບ້ານບ້ານນອກຊີ້ນີ້ ສະແດງວ່າແບບມັກແບບທຳມະຊາດເນາະ. ແມ່ນ. ມາຢູ່ພີ້ແຕ່ເຫິງລະບໍ່? ແຕ່ເຫິງແລ້ວ. ຕອນພໍ່ແມ່ຂ້ອຍຈະປະກັນພຸ້ນ. ຄືບໍ່ເລືອກຢູ່ທາງຢູ່ສະຫວັນພຸ້ນລູກ ມັນຈັ່ງໃນຕົວໃນເມືອງ? ບໍ່ ພໍ່ຂ້ອຍບໍ່ມັກ. ພໍ່ເຈົ້າບໍ່ມັກ. ພໍ່ຂ້ອຍນີ້ບໍ່ມັກ ຂ້ອຍມັກ. ແຕ່ເຈົ້ານະມັກຢູ່ພຸ້ນຢູ່. ແຕ່ເຈົ້ານັ້ນ ພໍ່ນະມັກຢູ່ແບບບ້ານນອກແບບນີ້. ແມ່ນ. ຂ້ອຍຖາມພໍ່ຂ້ອຍ ພໍ່ເປັນຫຍັງເຈົ້າຄືບໍ່ຢູ່ສະຫວັນ? ແລ້ວພໍ່ຂ້ອຍກໍຖາມກັນ ເມືອເຮັດຫຍັງ? ເມືອໃຫ້ສະບາຍ ພໍ່ຂ້ອຍ. ພໍ່ຂ້ອຍມາ ໄປຢູ່ພຸ້ນ ພໍ່ຂ້ອຍກໍນອນຢູ່ຕູ້ພຸ້ນລະ. ຢູ່ພຸ້ນກໍມີເຮືອນຢູ່ເນາະ. ຢູ່ພຸ້ນກໍມີເຮືອນອີກຫຼັງພີ່ນ້ອງເອີຍ. ເອົາ ບໍ່ເປັນຫຍັງ ມື້ນີ້ຖາມທາງອັນນ່າ ນ້ອງສຸທິດາກໍໄດ້ ຜູ້ເປັນລູກ ຖ້າວ່າມື້ໜ້າມື້ໃດພົບເຈີທາງພໍ່ລາວກໍເຮົາຈັ່ງຊິຖາມພູດຄຸຍນຳກັນເນາະ. ເຈົ້າບໍ່ເຄີຍເຫັນບໍ່ໜ້າພໍ່ຂ້ອຍ? ບໍ່ ນ້າບ່າວບໍ່ເຄີຍເຫັນຈັກເທື່ອ. ຜົມລາວໂຄດງອກ. ຜົມງອກ ຜົມຂາວຊັ້ນບໍ່? ໂອ້ ໂຄດຫຼາຍແຮງ ໂຄດຫຼາຍເລີຍ. ໄປຫາຜູ້ສາວໃຜຈະມັກ? ກໍບໍ່ແນ່ແຫຼະເນາະ ລາງເທື່ອຜູ້ສາວເພິ່ນກໍມັກຄົນຜົມງອກ. ຍາມພໍ່ຂ້ອຍບໍ່ມັກ ຍາມພໍ່ຂ້ອຍມັກ ຍາມນີ້ພໍ່ຂ້ອຍບໍ່ມັກແລ້ວ. ຍາມນີ້ພໍ່ຂ້ອຍໄປກິນເຫຼົ້າແລ້ວ ບໍ່ມີເງິນຈັກກີບ. ວ້າຍ ເນາະ ອັນນີ້ກໍຄືດິນເຮືອນຊານເຈົ້າແທ້ໆ ຢູ່ນີ້ກໍເນາະລູກເນາະ. ບັດນີ້ບໍ່ໄດ້ເມືອສະຫວັນພຸ້ນບໍ່? ບັດນີ້ມື້ໃດຊິໄດ້ເມືອ? 3 ປີ 6 ປີມັນລະ. 3 ປີ 6 ປີ. ອີເຫິງຢູ່ຊະເນາະ ຢູ່ໄປກ່ອນເນາະ. ແມ່ນ. ຢູ່ຄົນດຽວເນາະ ບໍ່ມີໝູ່ເນາະ. ມີ ຂ້ອຍບໍ່ຢາກຫຼິ້ນ. ເປັນຈັ່ງໃດຄືວ່າບໍ່ຢາກຫຼິ້ນ? ບໍ່ມັກ. ບໍ່ມັກ. ຫຼິ້ນກັບໃຜກໍບໍ່ສະບາຍ ເຂົາກໍມັກວັກເວົ້າພໍ່ແມ່ຂ້ອຍ ຂ້ອຍກໍບໍ່ມັກຫຼິ້ນກັບເຂົາອີກ. ເອົ້າ ເປັນຈັ່ງໃດຄືວ່າມັກເວົ້າພໍ່ແມ່ເຈົ້າ? ເຫັນບໍ່ ຂ້ອຍຫຼິ້ນແລ້ວເຂົາກໍເວົ້າພໍ່ແມ່ຂ້ອຍ ແລ້ວຂ້ອຍກໍຮ້າຍ ຮ້າຍ ແລ້ວຂ້ອຍກໍໄປບອກພໍ່ຂ້ອຍ ພໍ່ຂ້ອຍກໍຮ້າຍຄືນເຂົາ. ເຂົາວ່າພໍ່ຂ້ອຍຢູ່ໂລງ ໂອ້ຍ ຂ້ອຍກໍຮ້າຍຄືນ ແລ້ວກໍເວົ້າຄືນ. ໂອ້ ເວົ້າແບບນັ້ນເລີຍ. ໂອ້ ແຕ່ວ່າຢູ່ກັບພໍ່ສອງຄົນພີ່ນ້ອງເອີຍເນາະ ອັນນີ້ກໍຍັງປະມານ 7-8 ປີເນາະ ທາງນ້ອງສຸທິດາກະ ເຈົ້າຢູ່ເຮືອນນີ້ກັບພໍ່ນີ້ ເຈົ້າເຮັດຫຍັງແດ່ຊ່ອຍເປັນລູກ? ປາດເຮືອນ. ມີຫຍັງແດ່? ເອົ້າ ລ້າງຖ້ວຍ ລ້າງຈອກ. ປາດເຮືອນ ປາດຖ້ວຍ ລ້າງຈອກ ເຮັດຫຍັງອີກແດ່? ປັດທາງເຮືອນຢູ່ນອກນີ້. ປັດແຖວນີ້? ຄືຮົກແທ້ສາ ແມ່ນບໍ່ປັດອັນນີ້? ພໍ່ເຂົາວ່າມັນຝົນຕົກ ມັນແດດອອກກ່ອນຈະປັດໄດ້. ອັນນີ້ໄດ໋ ຖ້າມັນປຽກນະປັດບໍ່ໄດ້ບໍ່? ໂອ້ ມັນກະປຽກໄມ້ພອຍ. ໂອ້ ມັນປັດແລ້ວມັນໄມ້ພອຍປຽກ ມັນຊິເສຍຫາຍເດ້ເນາະ. ເຈົ້າກໍປັດເບິດບໍ່ແຖວນີ້ແຕ່ເກົ່າກະ? ປັດ. ຊັກເສື້ອຜ້າເຮັດເອງເລີຍເນາະ. ຊັກເຄື່ອງກໍຂ້ອຍ. ໂດຍ ນີ້ແຫຼະພີ່ນ້ອງເນາະ ຢູ່ຫຼອດຟືນຫຼອດໄຟເປັນຈັ່ງໃດລູກ ຮຸ່ງຄັກຢູ່ບໍ່ເຮືອນເຈົ້າ? ບໍ່ຮຸ່ງ. ມີຈັກຫຼອກ? ດອກໜຶ່ງ. ມີຫຼອກດຽວ. ຢູ່ໃສນະ? ນີ້. ຢູ່ໃນເຮືອນພຸ້ນບໍ່? ບ່ອນຂ້ອຍນອນນີ້ ບ່ອນຂ້ອຍນອນ. ອ່ະ ເຂົ້າໄປເບິ່ງກ່ອນຊະພີ່ນ້ອງເອີຍ. ຢູ່ໃສລູກ? ນີ້. ໂອ້ ນອນຢູ່ນີ້ບໍ່? ໂອ້ ນີ້ເຮືອນລາວພີ່ນ້ອງ ນອນຢູ່ນີ້ໂລ່ງໆເລີຍນີ້ເນາະ. ພໍ່ຂ້ອຍຢາກນອນຢູ່ນີ້ເຝົ້າຕູ້. ຮະ? ພໍ່ຂ້ອຍຢາກນອນຢູ່ນີ້ເຝົ້າຕູ້ນີ້. ນອນຢູ່ໃສ? ພໍ່ຂ້ອຍຢ້ານເຂົາລັກອັນນີ້. ອໍ ຕູ້ມັນແຕກເນາະ. ແລ້ວເຂົາກໍລັກ. ໃສໝ່ອງນອນເຈົ້ານັ້ນຢູ່ໃສອັນນະ? ນີ້ຢູ່ໃນ. ຮະ? ຢູ່ນີ້. ຍາມມັນກາງຄືນແລ້ວພໍ່ກໍເປີດຕູ້ ແລ້ວກໍອອກນີ້ ແລ້ວກໍອັນນັ້ນ ແລ້ວກໍນອນເລີຍ. ແຕ່ວ່າເຈົ້ານອນຢູ່ນອກນີ້ບໍ່? ຖ້າຜ້າປູນີ້ເຈົ້າເອົາກໍເກັບ ເຂົ້າໄປເກັບໄວ້ໃນ. ໂອ້ ອັນຢູ່ໃນພຸ້ນແຫຼະ ສະຫຼຸບມີຄົນນອນຢູ່ບໍ່ ຢູ່ໃນພຸ້ນນະ? ບໍ່ໄດ້. ເອົາ ເຈົ້ານອນກັບພໍ່ ຢູ່ນອນຢູ່ນອກພີ້ບໍ່? ພໍ່ຂ້ອຍນີ້ບ່ອນນອນພໍ່. ເຈົ້ານະນອນຢູ່ຂ້າງໆພໍ່ນີ້. ໃສຫຼອດໄຟ? ມີຫຼອດດຽວຫັ້ນເນາະ. ເອົ້າ ຄືມີຫຼອດດຽວ? ບໍ່ມີເງິນຊື້. ຢູ່ຂ້າງນອກພຸ້ນກໍບໍ່ໄດ້ມີບໍ່? ມັນບໍ່ມືດບໍ່? ມັນມືດ ແລ້ວມັນ ໄຟຂ້ອຍມັນເພແລ້ວເດ. ແຕ່ກ່ອນນີ້ມັນກະຮຸ່ງຢູ່ບໍ່? ຮຸ່ງ. ມີຫຼາຍຫຼອດຢູ່ບໍ່ແຕ່ກ່ອນນີ້? ມີສາມດອກ. ດຽວນີ້ໄປໃສເບິດຊະດຽວນີ້? ເບິດເຂົາລັກ. ພໍ່ຄືເມືອສະຫວັນ ແລ້ວເຂົາກໍລັກເລີຍ. ອໍ ເມືອຊ່ວງໜຶ່ງນະຄົນລັກເນາະ. ອ້າວ ພີ່ນ້ອງເອີຍເນາະ. ເບິ່ງອັນນີ້ ພັດລົມມັນກໍເປີດໄດ້ຢູ່ບໍ່ລູກ? ເປີດໄດ້. ໃສອັນ ມັນຍັງໃຊ້ໄດ້. ໄດ້ຢູ່ເນາະ. ໂອເຄ ໂອເຄ ເອົາ ມື້ນີ້ອາບນ້ຳແລ້ວບໍ່ມື້ນີ້? ຍັງ. ສວຍແລ້ວໜ້າ ສວຍໜ້າແລ້ວເນາະ. ອັນຢູ່ໃນພຸ້ນນະເປັນຫ້ອງນອນບໍ່ ຫຼືວ່າເປັນຫ້ອງເກັບເຄື່ອງເກັບຂອງລູກ? ຫ້ອງເກັບຂອງ. ຫ້ອງເກັບຂອງ. ແຕ່ວ່ານອນຢູ່ນີ້ເນາະ. ບໍ່ໄດ້ກາງມຸ້ງບໍ່ນີ້ນະ? ກາງ. ຮະ? ມຸ້ງກໍກາງ. ຢູ່ໃສມຸ້ງ? ຢູ່ໃນນີ້. ເອົາເຂົ້າໄວ້ໃນຕູ້ຫັ້ນບໍ່? ຢ້ານເດັກນ້ອຍຫຼິ້ນແລ້ວມັນກໍຂາດ. ເດັກນ້ອຍຫຼິ້ນ? ໃຜມາຫຼິ້ນນະ? ເດັກນ້ອຍ ເປັນໝູ່ຂ້ອຍເດ້ ເຂົາກໍຫຼິ້ນ ຫຼິ້ນແລ້ວເຂົາກໍຖົມນ້ຳລາຍໃສ່ເຮືອນຂ້ອຍ ແລ້ວເຂົາກໍມາອຽບເບິດມານອນພໍ່ເຂົາ ພໍ່ເຂົາກໍຮ້າຍແຫຼະ. ບໍ່ໄດ້ເດ້ແບບນີ້ເນາະ. ອໍ ເຈົ້າກໍເລີຍ ເອົາເຂົ້າໄປໄວ້ໃນຕູ້ກ່ອນເນາະ. ຕູ້ນີ້ກໍເດັກນ້ອຍເຮັດແຕກ. ອັນນີ້ບໍ່? ອ້າວ ເນາະ ເສຍຫາຍໄປເລີຍອັນນີ້ເນາະ. ໃຊ້ອັນເຂົ້ານ້ຳຊ້ອມປາໄດ້ສະດຸກ ໄດ້ຢູ່ໃນກິນຢູ່ໃສນະ? ເຂົ້າຢູ່ໃສ? ໃຊ້ຫ້ອງຄົວເຈົ້າຢູ່ທາງໃດນະ? ທາງນີ້. ເຂົ້າໄປທາງໃດນະ? ໂອ້ ເບິ່ງເດີ ໂທດເດີພີ່ນ້ອງ. ນີ້ເກັບເຄື່ອງຂອງແລ້ວນີ້ເນາະ. ປາໂທ້ ໃຫ້ເບິ່ງຫາ. ນີ້ຂອງກິນພໍ່ຂ້ອຍໄດ້. ຮະ? ນີ້ຂອງກິນພໍ່ ໃຊ່ແນວກິນເຈົ້າ. ນີ້ກໍຫອຍ ໃສ່ປາຂ້ອຍບອກພໍ່ຂ້ອຍໄວ້. ພໍ່ຂ້ອຍໄວ້ເລີຍປາ. ອັນນີ້ບໍ່ ໝ່ອງຂອງຄົວເຈົ້ານະ? ເຮັດຢູ່ເຮັດກິນຢູ່ນີ້. ຕົ້ມນ້ຳ. ຕົ້ມນ້ຳເຮັດຫຍັງອັນນີ້ນະ? ພໍ່ຂ້ອຍຢາກກິນນ້ຳຮ້ອນ. ຕົ້ມນ້ຳຮ້ອນບໍ່? ແມ່ນ. ອໍ ວ່າຫຼາຍຄົນແບບຜູ້ເຖົ້າອາຍຸຫຼາຍກໍຊິກິນນ້ຳຮ້ອນຈັ່ງຊິແຂງແຮງເນາະ. ອັນນີ້ຖ້ວຍບ່ວງມີຊ່ຳນີ້ບໍ່ລູກ? ປາ ບໍ່ມີຫຼາຍ. ເບິດເຂົາລັກໄປແລ້ວ. ໂອ້ ເນາະ ໃຊ້ອັນມາທາງນີ້ໄດ້ໃຊ້ແມ່ນຫຍັງອັນນີ້ນະ? ທາງນີ້ຊານບໍ່? ແມ່ນ. ໂອ້ ຍ່າງໄປນີ້ຊານ. ນີ້ກໍນ້ຳປະປາ. ນີ້ກໍປາ ແຕ່ວ່າໃຊ້ນ້ຳປະປາຢູ່ເຮືອນເຈົ້າກໍເນາະ. ໃຊ້ເວລາອາບນ້ຳນີ້ອາບຢູ່ໃສລູກ? ນີ້. ເປີດອາບຢູ່ນີ້ເລີຍບໍ່? ອາບ ນ້ຳບໍ່ມາ ແລ້ວຂ້ອຍກໍອາບນ້ຳຢູ່ຫ້ວຍພຸ້ນ. ໄປອາບນ້ຳຢູ່ຫ້ວຍ. ອັນນີ້ລົງໄປນີ້ແມ່ນຫ້ວຍຮ່ອງອັນນີ້ເນາະ. ໂອ້ ນີ້ບໍ່ແມ່ນຫ້ວຍ. ເປັນຫ້ວຍຮ່ອງ. ໂອ້ ທາງໂຄ້ງຂຶ້ນມາທາງນີ້ກໍໄດ້ເນາະ. ນີ້ຍ່າງໄປພຸ້ນກໍຮອດເຮືອນລະ. ທາງໄປນີ້ກັບທາງລົງກໍມີກັນບໍ່? ມາເຮືອນເຂົາ ເຮົາລົງທາງນີ້ກໍໄປເຮືອນ ໄປຫຼິ້ນເຮືອນອັນນັ້ນ ເຮືອນໄອ້ຊອງ. ແບບທາງລັດນະນີ້ເນາະ. ໄປທາງພຸ້ນກໍມີລົດຫຼາຍ ເຂົາຢ້ານລົດ ເດັກນ້ອຍຢ້ານລົດ ລົດຕູ້ຈັບເດັກນ້ອຍ. ເຂົາກໍຍ່າງທາງນີ້ອີກແຫຼະ. ລັດໄປທາງປ່າພີ້ເນາະ. ໂອເຄເນາະ ໄປລູກໄປ ຍ່າງອອກຂ້າງນອກກ່ອນ. ດຽວນີ້ອັນນັ້ນເນາະ ເຈົ້າຈຸກໜຶ້ງເຂົ້າໜຶ້ງນ້ຳກ່ອນເນາະ. ແມ່ນ. ໂທ້ ພີ່ນ້ອງ. ເອົາ ຝົນພະມາບໍ່ປຽກບໍ່ນີ້? ບໍ່ໄດ້ປຽກ. ຮະ? ໄດ້ປຽກ. ອັນນີ້ບໍ່ມີປະຕູເນາະ ມັນໂລ່ງເລີຍພີ່ນ້ອງເອີຍ. ພໍ່ກໍຈະເຮັດປະຕູ ເຮັດບໍ່ເປັນ. ຄັນເຮັດປະຕູນີ້ມັນກໍຊິ ຄັນຊິເວົ້າ ນີ້ປະຕູພໍ່ຂ້ອຍສອງອັນ. ສອງປະຕູເລີຍ. ນີ້ ປະຕູຕົວນັ້ນເຮັດຫ້ອງນ້ຳ ປະຕູຕົວນີ້ພັດ. ອໍ ອັນນັ້ນຫ້ອງນ້ຳເຈົ້າອັນນັ້ນເນາະ ແຕ່ວ່າຍັງບໍ່ແລ້ວ. ຍັງບໍ່ແລ້ວ ບໍ່ມີເງິນ. ບໍ່ມີເງິນເຮັດຕໍ່. ໂອ້ ນີ້ແຫຼະພີ່ນ້ອງເອີຍ ມື້ວານນີ້ເຮົາມາເບິ່ງທີ່ດິນຢູ່ນີ້ ຕິດຂ້າງໆນີ້ແຫຼະພີ່ນ້ອງເນາະ. ເປັນເຈົ້າຂອງດິນເນາະ ນ້ອງນ້ອຍນີ້ນະ. ໂອ້ຍ ອັນນີ້ກໍດິ ເຮືອນປູ່ຂ້ອຍ. ຫຼັງນີ້ບໍ່? ເຮືອນປູ່ຂ້ອຍ. ປູ່ຂ້ອຍກໍໄປປ່າແລ້ວ. ອັນນີ້ບໍ່ ຄັນນີ້ບໍ່ ຈະເວົ້າວ່າຢາກຂາຍທີ່ດິນນຳມາສ້ອມນະ? ມັນຕິດບໍ່ໄດ້ຊັ້ນບໍ່? ບໍ່ໄດ້. ບໍ່ມີລົດຂີ່ບໍ່ບາດນີ້? ລົດຂ້ອຍສອງຄັນ ຢູ່ໃນຄັນໜຶ່ງ ຢູ່ນີ້ຄັນໜຶ່ງ. ເອົາ ຄັນຢູ່ໃນໄດ້ສະ ຂີ່ໄດ້ຢູ່ບໍ່? ຍັງຂີ່ບໍ່ໄດ້. ຂີ່ບໍ່ໄດ້. ແມ່ນ. ມີແຕ່ລົດເສຍນະນີ້ເນາະ. ແມ່ນ. ເນາະ. ໂອ້ ພີ່ນ້ອງເອີຍ ເອົານັ່ງນີ້ກ່ອນຊະ ເອົານັ່ງໂນ່ນນີ້ອີກຈັກໜ່ອຍກ່ອນ. ໂອ້ ພີ່ນ້ອງເອີຍເນາະ. ເຈົ້າມີພີ່ນ້ອງນຳກັນຈັກຄົນ? ຫຼາຍຄົນ ນີ້ກໍເຮືອນ ເອື້ອຍນ້ອງ. ບໍ່ ແບບອັນອ້າຍເອື້ອຍນ້ອງເຈົ້າແທ້ໆເລີຍຫັ້ນນະ. ພໍ່ບ້ານນັ້ນຄົນໜຶ່ງ ເອື້ອຍນ້ອງຂ້ອຍ ລາວມັກແພງຂ້ອຍ ລາວມີຂອງກິນລາວກໍໃຫ້ຂ້ອຍ. ອຽນຕົວໜຶ່ງນັ້ນ ພໍ່ຂ້ອຍກໍໄປໃຫ້ວ່າ ໄປໃຫ້ປະເຖົ້າຈ່ອຍໄປ ແລ້ວຂ້ອຍກໍເອົາຈັບອຽນ ແລ້ວຂ້ອຍກໍໄປໃຫ້ຢູ່ເຮືອນລາວ. ໂອ້ ເປັນພໍ່ບ້ານເດ້ລາວເດ້. ໂອ້ ດີນຳເນາະ. ໝອນຫຍັງມັນຄືດຳແທ້ດຸ? ບໍ່ໄດ້ຊັກ. ໂອ້ ອັນນີ້ບໍ່ເຈົ້າໝູນນະ? ຍົກເບິ່ງຢູ່ ໃຫ້ຍົກເບິ່ງຊີ້ຢູ່. ໂອ້ ພີ່ນ້ອງເອີຍ ຈົນວ່າສີຈົນບໍ່ເຫັນຮອດສີເນາະ ມັນຈົນເປັນສີດຳເບິດເດ້. ພໍ່ຂ້ອຍແຫຼະ ໝອນພໍ່ຂ້ອຍ. ອັນນີ້ໄດ໋ ໝອນມີຈັກໜ່ວຍຢູ່ເຮືອນນະ? ຫຼາຍໜ່ວຍ. ເບິດເກົ່າເບິດແລ້ວ. ຫຼາຍໜ່ວຍ ແຕ່ວ່າມັນເກົ່າເບິດແລ້ວ. ໜ່ວຍໃໝ່ແບບຜືນໃໝ່ຊີ້ນີ້ບໍ່ໄດ້ມີບໍ່? ບໍ່. ເພາະມັນຈົນຂິວເນາະ. ພໍ່ຂ້ອຍແຫຼະໝູນນີ້. ພໍ່ຂ້ອຍເຄື່ອງໃໝ່ໆເບິດ ລາວເຮັດສົກກະປົກເບິດ. ແພຂາວນັ້ນເປັນສີດຳເລີຍ. ແພຂາວນີ້ກາຍເປັນດຳເບິດແລ້ວ. ໂອ້ ມັນດຳແລ້ວມັນເປື້ອນ ມັນກໍສົກກະປົກແລ້ວເນາະ ມັນຂິວ. ເຈົ້າໄດ້ສະມັກຄົນສະອາດຢູ່ບໍ່ ຫຼືມັກສົກກະປົກ? ຂ້ອຍກໍຮັກສາບໍ່ໄດ້ຄືກັນ ມັນເຮືອນຂ້ອຍມີໜູເດ້ ໂຄດຫຼາຍໜູຢູ່ເຮືອນ. ໜູ? ເອົ້າ ມັນກໍກັດເບິດເຮືອນຂ້ອຍ. ບໍ່ຮູ້ຈັກຮັກສາບາດນີ້ເນາະ ດູແລບໍ່ໄຫວ. ບໍ່ໄຫວຄືກັນ. ບໍ່ໄຫວຄືກັນ. ພໍ່ຂ້ອຍກໍບໍ່ໄຫວແລ້ວຄົນດຽວນະ. ເນາະ. ເຂົ້າເດ້ລູກ ເປັນຈັ່ງໃດ ມີຫຼາຍຢູ່ບໍ່? ພໍມີກິນຢູ່ບໍ່ ເຂົ້າກິນ ເຂົ້າໜຶ້ງ? ພໍ່ຂ້ອຍມາເຂົ້າຖ້ວຍດຽວນ້ອຍໆນີ້. ເຂົ້າແບບເປັນເຂົ້າສານນີ້ ຍັງມີຈັກກະສອບ? ຍັງກະສອບໜຶ່ງ. ກະສອບໜຶ່ງ. ກະສອບ 50 ໂລຫັ້ນບໍ່? ສອບໃຫຍ່ໆບໍ່? ບໍ່ ນີ້ ຮະ? ສ່ຳນີ້ ສ່ຳນີ້. ຢູ່ໃສເຂົ້າ ເອົາໄວ້ຢູ່ໝ່ອງໃດນະ? ນະ ຢູ່ພຸ້ນ. ອ່ະ ໄປຍ່າງໄປເບິ່ງກ່ອນໄປ. ເກີບຄືບໍ່ໃສ່ແນ່ນະ? ຮະ? ບໍ່ມັກໃສ່. ຄືບໍ່ມີເກີບໃສ່ບໍ່? ມີຫຼາຍໜ່ວຍ. ຫັ້ນ ເຈົ້າຄືບໍ່ໃສ່ເກີບຊະ? ທາງຫັ້ນອັນໜຶ່ງ. ໃສ່ເຂົ້ານະ ແລ້ວເຈົ້າເຮັດລອງພຶງຈັບມາເບິ່ງຢູ່ຫັ້ນ. ນີ້ອັນໜຶ່ງ. ໂອ້ ໃກ້ຈະເບິດແລ້ວ. ນີ້ກະເຂົ້າຂ້ອຍ. ເຂົ້າສານເບິດບໍ່ອັນນັ້ນກະ? ເຂົ້າສານເບິດ. ກະຍັງທຳມະດາເນາະ. ແມ່ນ. ໂອເຄ ໂອເຄ. ເອົາລູກໄປ ລົງມາ. ເອົາປິດກ່ອນ ເບິ່ງບ່າວປິດກໍໄດ້. ອັນນີ້ເປັນລະບຽງໝ່ອງຫຼິ້ນ ແລ້ວກໍໝ່ອງນອນຢູ່ນີ້ເລີຍເນາະ. ແມ່ນ. ເອົາ ທີ່ດິນກໍຍັງຢາກຂາຍຄືເກົ່າຢູ່ບໍ່? ແມ່ນ ພໍ່ຂ້ອຍຢາກຂາຍ. ນີ້ແຫຼະ ຂາຍປະມານ 10 ຄູນ 12 ພີ່ນ້ອງເອີຍ. ແຕ່ວ່າຖ້າເປັນໜ້າທາງແບບຢູ່ນີ້ໄປເລີຍກໍອີກ ພໍຟັງຢູ່ລາຄາເນາະ. ເອົາ ດຽວຈັ່ງຊີ້ ດຽວບໍ່ຊຽງຊິເອົາເຂົ້າມາໃຫ້ເພີ່ມອີກຖົງໜຶ່ງເດີລູກເດີ. ໂດຍ. ເອົາໄວ້ໜຶ້ງກິນເດີ. ຄັນວ່າພໍ່ເຈົ້າຖາມນັ້ນ ເຈົ້າກໍບອກວ່າບໍ່ຊຽງທີ່ເພິ່ນຊ່ວຍເຫຼືອ ເພິ່ນເອົາມາໃຫ້ລູກຊີ້ດອກເດີ. ໂດຍ. ເບິ່ງກ່ອນກັບອັນນ່າ ຄືວ່າມີນົມຍຳຢູ່ພີ່ນ້ອງເນາະ. ໄປລູກໄປ ຍ່າງໄປລົດບໍ່ຊຽງກໍໄດ້ຊະໄປ. ເກີບແລ້ວເຈົ້າບໍ່ໃສ່ເນາະ ເອົາວາງກ້ອນໝອນເຈົ້ານະ ເອົາໄປໄວ້. ມີແຕ່ໃບໝາກຍຸມເນາະ. ໂອ້ໂຫ ໂອ້ ເອົາ ໂອ້ຍ ເກີບປະຢູ່ພີ້ ລືມ. ບໍ່ເອົາເກີບມາເນາະ ໃສ່ເບິ່ງເດີ. ໂອ້ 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 ອ່ະ ນົມລູກ ອ່ະ ໂອເຄ ອ່ະ ເບິ່ງເດີ ເອົາເຂົ້າກ່ອນຖົງໜຶ່ງ ເຂົ້ານີ້ແຫຼະໄວ້ໜຶ້ງ ມັນຈັ່ງອັນນັ້ນ. ເອົາລູກ ເອົາ ຢູ່ໄດ້ບໍ່? ໄປ ຈັບໄດ້ບໍ່? ຮະ? ບໍ່ໄດ້. ໄປ ສາຍຍ່າງໄປເຮືອນເຈົ້າພຸ້ນລະ. ໜັກເລີຍພີ່ນ້ອງ 5-6 ໂລພຸ້ນ. ຝົນຕົກນະຢາກເປື້ອນເນາະ. ແມ່ນ. ໂອເຄ ອ່ະ ນັ່ງໝ່ອງເກົ່າເຮົານີ້ແຫຼະ ອ່ະ ນັ່ງຢູ່ນີ້ແຫຼະ. ເອົາ ດຽວຈັກໜ້ອຍກໍຊິນາບ່າວອອກໄປຫາກິນເຂົ້າແລ້ວ ກິນເຂົ້າຄືກັນແລ້ວ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່ເດ້ນີ້. ເຂົ້າກິນນ້ຳກ່ອນ. ຈັກໂມງພໍ່ ຂ້ອຍກໍຍັງບໍ່ໄດ້ກິນເຂົ້າຄືກັນ. ຮະ? ພໍ່ຂ້ອຍຍັງບໍ່ໄດ້ກິນເຂົ້າ. ກິນແມ່ນົມແກະ ກິນແມ່ຈັກໜ່ອຍນັ້ນເດ້. ບໍ່ ຖ້າພໍ່ກ່ອນ. ຖ້າເຮັດຫຍັງ? ເພິ່ນຜູ້ເຖົ້າເພິ່ນກໍກິນແນວອື່ນ ເຈົ້າກໍກິນນົມ ເຈົ້າເດັກນ້ອຍ. ແກະກິນແມ່. ເອົາໄວ້ໃຫ້ພໍ່ຂ້ອຍແດ່ ພໍ່ຂ້ອຍກໍມັກກິນນົມ. ພໍ່ເຈົ້າກໍມັກກິນນົມ. ກິນໂລດ ກໍມີຫຼາຍກ່ອງຢູ່ ແບ່ງກັນຄົນລະກ່ອງ. ແທ້ແກະໄດ້ບໍ່? ໄດ້. ໂອ້ຍເນາະ ກິນເຂົ້າກິນນ້ຳນີ້ ເຈົ້າກໍອີ່ມຊຸມື້ຢູ່ບໍ່? ອີ່ມ. ຫຶ? ອີ່ມຢູ່. ກິນອີ່ມຢູ່ບໍ່? ກິນເຂົ້າບໍ່ເກັ່ງຂ້ອຍ. ຫຶ? ຂ້ອຍກິນເຂົ້າບໍ່ເກັ່ງ. ກິນເຂົ້າບໍ່ເກັ່ງ ຫຼືວ່າກິນເຂົ້າບໍ່ແຊບ ກິນເຂົ້າບໍ່ອະລ່ອຍເນາະ. ໃຈມາພີ້ມາ ບ່າວຊຽງຊິແກະໃຫ້ມາ. ກິນເຂົ້າບໍ່ເກັ່ງ ຫຼືວ່າກິນເຂົ້າບໍ່ແຊບ? ກິນເຂົ້າບໍ່ແຊບ. ເຄື່ອງແຊບກໍກິນເຂົ້າບໍ່ແຊບຄືກັນ. ເອົາ ໂອເຄ ເອົາໂຕນີ້ເອົາໄປໄວ້ກ່ອນ ແລ້ວແບ່ງກັນກັບພໍ່ເນາະ. ແມ່ນ. ໄປຖາມພໍ່ຂ້ອຍກ່ອນ ພໍ່ຢາກກິນບໍ່ນົມ? ເພິ່ນ ພໍ່ຂ້ອຍຢາກກິນກໍສົ່ງໃຫ້ພໍ່ຂ້ອຍແດ່. ໂອເຄ ພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະພີ່ນ້ອງ ຫຼັງຈາກເຮົາໄດ້ມາຖາມເລື່ອງທີ່ດິນທີ່ທາງຢູ່ນີ້ ບາດນີ້ເອົາໄປເອົາມາ ເຮົາຊິມາຕິດຕາມເບິ່ງທາງນ້ອງເພິ່ນນີ້ແຫຼະ ບາດນີ້ພີ່ນ້ອງເນາະ. ເອົາ ເວົ້າຈາໄພເລາະຊ້ຳພີ່ນ້ອງເນາະ. ໂອ້ ເວົ້າເປັນຊ້ຳ. ແລ້ວກະຖ້າວ່າພົບເຈີທາງພໍ່ນ້ອງເພິ່ນກະ ດຽວເຮົາຈັ່ງຖາມພູດຄຸຍ ມາທຳຄວາມຮູ້ຈັກນຳກັນອີກຮອບໜຶ່ງນະພີ່ນ້ອງເນາະ. ວ່າທີ່ມາທີ່ໄປນີ້ເປັນຈັ່ງໃດນະພີ່ນ້ອງເນາະ. ກະຖືວ່າຢູ່ນຳກັນສອງພໍ່ລູກກະອັນນີ້ຢູ່ພີ່ນ້ອງເນາະ ເພາະວ່າໜຶ່ງມາພໍ່ລາວກະໄປແບບຊີ້ແຫຼະພີ່ນ້ອງ ແຕ່ວ່າຢູ່ເຮືອນຕະຫຼອດເຈົ້ານະເນາະ. ແມ່ນ. ດີແຕ່ວ່ານ້ອງເພິ່ນເປັນຄົນສະຫຼາດ ຫຼືວ່າເປັນຄົນທີ່ຈັກຄວາມແດ່ ແຕ່ວ່າຄົນທີ່ຮູ້ຈັກຫຼິ້ນພໍ່ໄປຊີ້ນີ້ ປະລູກປະຫຍັງໄປຊີ້ນີ້ ອອກໄປຂ້າງນອກຂ້າງລາງ ຖືກລົດຫຍັງຈັບໄປນີ້ ໂອ້ຍ ຮຽບຮ້ອຍເດ້. ເຈົ້າຢ່າອອກໄປເດີ ຫຼິ້ນຢູ່ໃນນີ້ເດີ. ເຫັນບໍ່ ຂ່າວລົດຕູ້ລົດຫຍັງມາຈັບເດັກນ້ອຍເນາະ. ມື້ນັ້ນຂ້ອຍເຫັນລົດຈັກວ່າ ມັນເບິ່ງແຕ່ຂ້ອຍແບບນີ້ແບບນີ້ ຂ້ອຍ ແລ້ວມັນກໍຖືພາມາ ແລ້ວຂ້ອຍກໍໜີໄປ. ຫັ້ນ ເຫັນບໍ່? ລະວັງເດີ ເດີ ມັນຊິຈັບແລ້ວເນາະ ກະດີແລ້ວເນາະ ເຈົ້າກະຄົນຈັກຄວາມຢູ່. ເອົ້າ ມີແຕ່ວ່າຫັ້ນແຫຼະ ດຽວທາງບ່າວຊຽງຊິເຂົ້າມາຢ້ຽມຢາມໃໝ່ເດີ. ເຈົ້າຢາກກິນຫຍັງ ດຽວບ່າວຊຽງເຂົ້າມາແລ້ວຊິຊື້ມາຝາກ. ຊື້ໃຫ້ພໍ່ຂ້ອຍກາເຟຢາສູບ. ວ້າຍ ມື້ນັ້ນບ່າວຊຽງບໍ່ຊື້ໃຫ້ໂຕນີ້ນີ້ ເອົາເປັນແນວກິນຫັ້ນນະລູກ. ແນວກິນ. ແນວກິນແຊບໆນະ ເຈົ້າຢາກຫຍັງ? ເອົາ ເປັນ ຢາກ ຂະໜົມບໍ່ ຫຼືວ່າເປັນຫຍັງ? ເອົາ ເຈົ້າຄິດມາ ດຽວບ່າວຊຽງຊິຊື້ມາຝາກ. ນົມ. ຫຶ? ນົມ. ນົມບໍ່? ນົມແບບນີ້ບໍ່ ຫຼືວ່ານົມ? ບໍ່ແມ່ນນົມແບບນີ້. ນົມອີກແບບໜຶ່ງເນາະ. ໂດຍ ນົມກະຕົ້ມຂະໜົມມາແທ້ລູກເນາະ. ໂອເຄ ໂອເຄ ພີ່ນ້ອງເອີຍ. ເອົາ ອັນນີ້ເດີ ເຂົ້າບ່າວຊຽງເອົາໄວ້ໃຫ້ໜຶ້ງເດີ. ຄັນພໍ່ມາກໍບອກເພິ່ນແດ່ເດີ ບ່າວຊຽງເພິ່ນຊ່ອຍຄົນແຫຼະ ບັດນີ້ເພິ່ນມາເຫັນລູກແລ້ວ ເພິ່ນກໍເລີຍເອົາມາຝາກຊັ້ນດອກເດີ. ເອົາໄວ້ກິນ ເອົາລູກ ດຽວຈັ່ງເຂົ້າໄວ້ເດີ. ເອົາໄວ້ນີ້ແຫຼະເນາະ. ໄປ ສາ ລ່ຳລາກ່ອນພີ່ນ້ອງເນາະ ດຽວຈັ່ງວ່າຈັ່ງຄຸຍແລ້ວມາຕິດຕາມເບິ່ງນຳກັນອີກເນາະ ສຳລັບທາງນ້ອງສຸທິດາ. ໂອ້ຍເນາະ ຈັກຄວາມໄດ໋ພີ່ນ້ອງເນາະ. ຖ້າວ່າມີຄົນໃຫ້ຄຳແນະນຳບອກຄຳສອນແດ່ນີ້ ຍັງຊິຮູ້ຈັກຄວາມກວ່ານີ້ເນາະພີ່ນ້ອງເນາະ. ແຕ່ວ່າກະນີ້ແຫຼະພີ່ນ້ອງ ອະນາຄົດເນາະ ຄັນຊິເວົ້າກະເຮົາກະມອງໄປຂ້າງໜ້າ ກະບໍ່ຮັບບໍ່ຮູ້ວ່າຊິຈະເກີດອີ່ຫຍັງຂຶ້ນເນາະ. ເລີກພາພາຈາກກັນກັບແມ່ແຕ່ຍັງນ້ອຍ ແລ້ວກະຢູ່ກັບພໍ່ສອງຄົນເນາະ. ເອົາ ບ່າວຊຽງມາຢ້ຽມມາຢາມໃໝ່ເດີລູກເດີ. ເອົາ ຍົກມືສະບາຍດີທາງປ້າລຸງກ່ອນ. ສະບາຍດີ. ເອົາແຫຼະພີ່ນ້ອງເນາະ ບາຍບາຍເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ດຽວມາຢ້ຽມຢາມຖາມຂ່າວໃໝ່ເນາະ ທາງນ້ອງສຸທິດາ. ເອົາລູກ ກິນນົມໄປ. ເອົາລະພີ່ນ້ອງ ນີ້ແຫຼະເຮືອນຊານລານຊ່ອງລາວ.